ຮູ້ສຶກເປັນກຽດ ແລະ ມີຄວາມດີໃຈທົ່ມກາງ ເພາະວ່າກອງປະຊຸມຄັ້ງນີ້ຈະເປັນໂອກາດໃຫ້ພວກເຮົາໄດ້ມີການທົບທວນ ໄດ້ມີການຕິດຕາມຄືນ ເພາະວ່າມາຮອດມື້ນີ້ກໍຖືວ່າໂຄງການ ໃນວັນທີ 18 ພຶດສະພາ 2026 ສູນສະຖິຕິແຫ່ງຊາດ ກະຊວງການເງິນ ຮ່ວມກັບທະນາຄານໂລກ ໄດ້ເປີດກອງປະຊຸມຊຸກຍູ້ສະໜັບສະໜູນການຈັດຕັ້ງປະຕິບັດຄັ້ງທີ 5 ຂອງໂຄງການເສີມສ້າງຄວາມເຂັ້ມແຂງລະບົບສະຖິຕິແຫ່ງຊາດ ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ເພັດສະໝອນສອນ ຫົວໜ້າສູນສະຖິຕິແຫ່ງຊາດ ແລະ ທ່ານ ດຣ. ນາງ ຍຸງ ດວນ ນັກເສດຖະສາດອາວຸໂສຈາກທະນາຄານໂລກ, ມີຄະນະຊີ້ນຳຮ່ວມຈາກທະນາຄານໂລກ ແລະ ຜູ້ຕາງໜ້າຂະແໜງການກ່ຽວຂ້ອງຈາກແປດກະຊວງເຂົ້າຮ່ວມ. ທ່ານນາງ ເພັດສະໝອນສອນ ໄດ້ກ່າວວ່າ ກອງປະຊຸມຄັ້ງນີ້ມີຄວາມສຳຄັນຫຼາຍ, ເຊິ່ງເປັນການທົບທວນຄວາມຄືບໜ້າ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້, ລວມທັງຈະໄດ້ກຳນົດແຜນມາດຕະການເຮັດວຽກຮ່ວມກັນຕໍ່ການຈັດຕັ້ງປະຕິບັດໂຄງການ ໃນໄລຍະທ້າຍປີ 2026 ຫາປີ 2027 ເຊິ່ງວຽກຕົ້ນຕໍປະກອບມີ ການຄຸ້ມຄອງບໍລິຫານໂຄງການ, ວຽກງານຈັດຊື້ຈັດຈ້າງ ແລະ ການເງິນ, ວຽກງານການສຳຫຼວດວິສາຫະກິດ, ການສ້າງປີຖານໃໝ່, ການຄິດໄລ່ລວມຍອດຜະລິດຕະພັນພາຍໃນ ແລະ ການສ້າງກະຕ່າສິນຄ້າ ສຳລັບການຄິດໄລ່ດັດຊະນີລາຄາ ແລະ ອັດຕາເງິນເຟີ້ຂອງ ສປປ ລາວ ໃໝ່, ການວິໄຈຄວາມທຸກຍາກຈາກຜົນການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍ, ຄວາມຄືບໜ້າການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ແລະ ການເກັບກຳຂໍ້ມູນລະບົບແຜນທີ່ GIS, ວຽກງານ ICT ແລະ ການພັດທະນາສູນລວມການເຜີຍແຜ່ຂໍ້ມູນ ແລະ ກ່າວໄປເຖິງຜົນການສ້າງບົດບັນທຶກຊ່ວຍຈຳຮ່ວມກັນ. ພ້ອມນີ້ ທ່ານຫົວໜ້າສູນສະຖິຕິແຫ່ງຊາດ ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນຍົກສູງຄວາມເປັນເຈົ້າການໃນການແລກປ່ຽນຂໍ້ມູນ ແລະ ຮ່ວມກັນແກ້ໄຂບັນຫາຢ່າງສ້າງສັນ ເພື່ອຊຸກຍູ້ໃຫ້ໂຄງການໃຫ້ບັນລຸຜົນສຳເລັດຕາມຄາດໝາຍ. ກອງປະຊຸມຄັ້ງນີ້ຈະໄດ້ດຳເນີນເປັນເວລາ 5 ວັນ, ນັບແຕ່ວັນທີ 18 ຫາວັນທີ 22 ພຶດສະພາ 2026 ນີ້.